ຈາກບົດຄວາມທີ່ຜ່ານມາ ເຮົາໄດ້ເວົ້າເຖິງວິທີການກະກຽມກ່ອນທີ່ຈະເຮັດການວິໄຈ, ເຊິ່ງເຮົາໄດ້ເວົ້າເຖິງທິດສະດີ ຫຼືວ່າກອບແນວຄວາມຄິດ ກ່ອນທີ່ຈະໄປເຖິງຂັ້ນຕອນຂອງການວິໄຈ. ຫຼັງຈາກທີ່ເຮົາເກັບກຳຂໍ້ມູນມາແລ້ວ ແລະ ເຮົາໄດ້ແບບສອບຖາມມາ ແລະ ສິ່ງທີ່ເຮົາຄິດໃນຕອນນັ້ນກໍຄື ເຮົາຈະເຮັດແນວໃດ ເຮົາຈຶ່ງສາມາດປ້ອນຂໍ້ມູນພວກນັ້ນເຂົ້າຄອມພິວເຕີໃຫ້ມັນໝົດ. ກ່ອນທີ່ຈະໄປເຖິງຂັ້ນຕອນຂອງການປ້ອນຂໍ້ມູນເຂົ້າຄອມພິວເຕີນັ້ນ ໃຫ້ເຮົາມາທຳຄວາມຮູ້ຈັກກັບແບບສອບຖາມຂອງເຮົາກ່ອນ, ໃຫ້ເຮົາມາທຳຄວາມຮູ້ຈັກກັບຄຳຖາມແຕ່ລະຄຳຖາມກ່ອນ. ກ່ອນທີ່ເຮົາຈະເຮັດການວິໄຈໃດໜຶ່ງ ເຮົາຕ້ອງເຂົ້າໃຈແບບສອບຖາມທຸກຄຳຖາມຂອງເຮົາໃຫ້ມັນລະອຽດຈະແຈ້ງ ເຮົາຈຶ່ງສາມາດເຮັດໄດ້. ທຳອິດເລີຍ ເຮົາຕ້ອງຄິດກ່ອນວ່າເຮົາຈະສ້າງຕາຕະລາງແນວໃດ ເພື່ອໃຫ້ສາມາດປ້ອນຂໍ້ມູນຂອງເຮົາເຂົ້າໃສ່ຄອມພິວເຕີໄດ້. ແຕ່ຄຳຖາມທີ່ຈະຕາມມາກໍຄື ເຮົາຈະໃຊ້ຊອບແວໂຕໃດເພື່ອປ້ອນຂໍ້ມູນຂອງເຮົາ? ເຮົາຈະໃຊ້ Excel ຫຼື Stata ຫຼື SPSS? ເຮົາຈະໃຊ້ໂຕໃດດີເພື່ອປ້ອນຂໍ້ມູນຂອງເຮົາໃສ່? ສຳລັບຄຳແນະນຳຂອງຂ້ອຍ, ຖ້າຂໍ້ມູນຂອງເຈົ້າບໍ່ແມ່ນຂໍ້ມູນທີ່ຫຼາຍ, ສົມມຸດວ່າແບບສອບຖາມຂອງເຈົ້າອາດຈະເປັນສອງສາມໜ້າ, ສີ່ຫ້າໜ້າແບບນີ້ ແລະ ເກັບຈຳນວນບໍ່ເກີນ 1000 ແບບນີ້, ເຈົ້າສາມາດໃຊ້ Excel ໄດ້, ບໍ່ຈຳເປັນຕ້ອງໄປຫາໂປຣແກຣມອື່ນ, ເຈົ້າໃຊ້ Excel ໄດ້ໂລດ. ສຳລັບປ້ອນຂໍ້ມູນເຂົ້າໃສ່, ເຈົ້າສາມາດໃຊ້ Excel. ແຕ່ຖ້າຫາກວ່າຂໍ້ມູນຫຼາຍກວ່ານັ້ນເດ? ຖ້າຫາກວ່າມີຂໍ້ມູນຫຼາຍກວ່ານັ້ນ, ມັນກໍມີຫຼາຍໆຊອບແວທີ່ເຂົ້າມາ, ເຊິ່ງຈະບໍ່ຂໍເວົ້າລາຍລະອຽດ. ເຮົາຈະມາເນັ້ນໃສ່ Excel. ຖ້າຂໍ້ມູນຂອງເຈົ້າບໍ່ເກີນ 1000 ແລະ ຄຳຖາມຂອງເຈົ້າ, ແບບສອບຖາມຂອງເຈົ້າບໍ່ເກີນສີ່ຫ້າໜ້າ, ເຈົ້າສາມາດໃຊ້ Excel ໄດ້ເລີຍ. ບັດນີ້ມາທຳຄວາມຮູ້ຈັກກັບແບບສອບຖາມກ່ອນທີ່ຈະໄປປ້ອນຂໍ້ມູນໃສ່. ສົມມຸດວ່າເຮົາມີແບບສອບຖາມແບບນີ້. ພ້ອມແບບສອບຖາມຂອງເຮົາມີທັງໝົດຢູ່ສາມພາກເນາະ, ສາມພາກ ຄື ພາກທີໜຶ່ງເລີຍ. ພາກທີໜຶ່ງແມ່ນຂໍ້ມູນທົ່ວໄປຂອງຜູ້ຕອບແບບສອບຖາມ ແລະ ພາກທີສອງແມ່ນຂໍ້ມູນດ້ານການນຳໃຊ້ບັດ ATM ນັກສຶກສາ ແລະ ພາກທີສາມແມ່ນຜົນກະທົບຂອງການນຳໃຊ້ບັດ ATM ນັກສຶກສາ. ອັນນີ້ແມ່ນແບບສອບຖາມຕົວຢ່າງເນາະ. ເວລາພວກເຈົ້າໄປເຮັດອາດຈະມີຫຼາຍພາກກວ່ານີ້ ຫຼື ແນວໃດ, ມັນຂຶ້ນກັບຈຸດປະສົງ ແລະ ເປົ້າໝາຍຂອງເຈົ້າທີ່ຈະເຮັດການວິໄຈນັ້ນໆ ແລະ ໃນແຕ່ລະພາກກໍຈະມີຄຳຖາມຍ່ອຍຂຶ້ນມາແບບນີ້. ກ່ອນອື່ນໝົດ ເຮົາຕ້ອງມາສ້າງຕາຕະລາງສຳລັບປ້ອນຂໍ້ມູນຂອງເຮົາ. ຕາຕະລາງທີ່ເຮົາຈະສ້າງຂຶ້ນມາ ມັນຕ້ອງຢູ່ໃນຮູບແບບຂອງຖານຂໍ້ມູນ. ຖານຂໍ້ມູນມັນເປັນແນວໃດ? ຮູບແບບຂອງຖານຂໍ້ມູນ ມັນຕ້ອງມີເປັນແຖວດຽວແບບຊີ້. ແຖວທຳອິດນີ້ເຮົາເອີ້ນວ່າຕົວປ່ຽນ, ແຖວທຳອິດນີ້ເຮົາເອີ້ນວ່າຕົວປ່ຽນ. ແຕ່ລະຄໍລັມນີ້, ອັນນີ້ເອີ້ນວ່າຄໍລັມ, ແຕ່ລະຄໍລັມນີ້ມັນຈະເອີ້ນວ່າຄຳຖາມໜຶ່ງຄຳຖາມ ຫຼືວ່າຕົວປ່ຽນໜຶ່ງຕົວປ່ຽນ. ເຮົາຕ້ອງສ້າງຄຳຖາມໃຫ້ກາຍມາເປັນຕົວປ່ຽນ ແລະ ຕົວປ່ຽນຂອງເຮົາ, ແຕ່ລະຄຳຖາມເຮົາຈະວາງໄວ້ເປັນຄໍລັມແບບນີ້. ແຕ່ລະຄຳຖາມຈະຢູ່ໃນຮູບແບບຂອງຄໍລັມແບບນີ້ ແລະ ຢູ່ໃນແຕ່ລະແຖວ, ແຖວທີໜຶ່ງຈະເປັນແບບສອບຖາມໃບທີໜຶ່ງເນາະ, ແບບສອບຖາມໃບທີໜຶ່ງ. ແຖວທີສອງເປັນແບບສອບຖາມໃບທີສອງ, ແຖວທີສາມເປັນແບບສອບຖາມໃບທີສາມ, ແຖວທີສີ່ເປັນແບບສອບຖາມໃບທີສີ່ ແບບນີ້ໄປເລື້ອຍໆ. ຖ້າແບບສອບຖາມຂອງເຮົາມີຈັກໃບ ຫຼືວ່າເຮົາຕ້ອງການເກັບຈັກຕົວແທນ ຫຼືເຮົາຕ້ອງການເກັບແບບສອບຖາມຈັກສະບັບກັນແທ້, ເຮົາກໍສ້າງຂຶ້ນມາໃຫ້ໄດ້ເທົ່ານັ້ນ. ສົມມຸດວ່າເຮົາຕ້ອງການເກັບຢູ່ 100 ສະບັບ, ເຮົາຕ້ອງການເກັບແບບສອບຖາມໃຫ້ໄດ້ 100 ສະບັບ ຫຼືວ່າແບບສອບຖາມທີ່ເຮົາເກັບມາໄດ້ ໄດ້ 100 ສະບັບ, ເຮົາກໍສ້າງໃຫ້ຮອດ 100 ແບບນີ້ ຫຼືຫຼາຍກວ່ານັ້ນ, ເຮົາກໍສ້າງລົງໄປເລື້ອຍໆ ແບບນີ້. ແລະ ທີ່ສຳຄັນແມ່ນ ເຮົາຕ້ອງສ້າງແຕ່ລະຄຳຖາມຕ້ອງມີຄຳຕອບຢູ່ໃນນີ້, ແຕ່ລະຄຳຖາມຕ້ອງມີຄຳຕອບຢູ່ໃນນີ້. ຖ້າບໍ່ດັ່ງນັ້ນ, ຂໍ້ມູນຂອງເຮົາອາດຈະຫຼຸດໄປຈາກຖານຂໍ້ມູນຂອງເຮົາ. ມາເບິ່ງກັນເລີຍວ່າເຮົາຈະເຮັດແນວໃດ. ທຳອິດ, ໃຫ້ເຮົາມາສ້າງຕາຕະລາງໂຕນີ້ກ່ອນ. ຕາຕະລາງໂຕນີ້, ຄັນເຮົາເວົ້າງ່າຍໆ, ແມ່ນຕ້ອງສ້າງຄຳອະທິບາຍຄຳຖາມຂອງເຮົາກ່ອນປ້ອນຂໍ້ມູນ. ຕົວຢ່າງ, ເຮົາຕ້ອງອອກແບບແບບນີ້. ສຳລັບຂ້ອຍເນາະ, ຜູ້ອື່ນຈະເຮັດແນວໃດກໍໄດ້, ແຕ່ສຳລັບຂ້ອຍ, ຈາກແບບສອບຖາມໂຕນີ້, ເຮົາມີ ຂໍ້ມູນທົ່ວໄປເນາະ ເປັນພາກທີໜຶ່ງ ແລ້ວຂ້ອຍຈະສ້າງເປັນ Q1 Q1 ຕົວນີ້ແມ່ນຄຳຖາມຂອງພາກທີໜຶ່ງ ແລະ ຕົວເລກໜຶ່ງຢູ່ນີ້ຈະເປັນຄຳຖາມຂໍ້ທີໜຶ່ງຂອງພາກໜຶ່ງ ແລ້ວຂ້ອຍຈະສ້າງເປັນ Q1.1 ໝາຍເຖິງຄຳຖາມທີໜຶ່ງຂອງພາກທີໜຶ່ງ. ຄຳຖາມທີສອງຂອງພາກທີໜຶ່ງ ຂ້ອຍຈະສ້າງເປັນ Q1.2 ອັນນີ້ແມ່ນຄຳຖາມທີສອງຂອງພາກທີໜຶ່ງ ແລະ ຕໍ່ໆໄປ. ມາຮອດຈຸດນີ້ ຄຳຖາມທີແປດຂອງພາກທີໜຶ່ງ ແລະ ມັນມີ Q1.8.1. ເຮົາມາເບິ່ງຄຳຖາມວ່າເປັນຫຍັງມັນຈຶ່ງມີແບບນີ້. ຄືຄຳຖາມຂໍ້ທີແປດ ຖາມວ່າແຕ່ລະເດືອນທ່ານມີລາຍຮັບບໍ່? ບໍ່ນັບເງິນເດືອນ, ບໍ່ນັບເງິນທີ່ພໍ່ແມ່ຝາກມາໃຫ້. ຖ້າຜູ້ຕອບຕອບວ່າມີລາຍຮັບ ແມ່ນໃຫ້ຂຽນລະອຽດໃສ່ນີ້. ສະນັ້ນ ບ່ອນວ່າຖ້າຕອບວ່າມີ ແມ່ນໃຫ້ຂຽນລະອຽດ. ເຮົາຈຶ່ງມາສ້າງໃຫ້ເປັນຄຳຖາມທີ 1.8.1 ເຊິ່ງຄຳຖາມນີ້ຈະເປັນຄຳຖາມຍ່ອຍຈາກ 1.8 ແລະ ຄຳຖາມນີ້ຈະສາມາດຂຽນເປັນຈຳນວນເງິນໃສ່ໄດ້. ຢູ່ໃນແຕ່ລະຄຳຖາມ, ຕົວຢ່າງເຊັ່ນ ຄຳຖາມ Q1.1 ແມ່ນຈະມີແຕ່ສອງຄຳຕອບເທົ່ານັ້ນ ຄື ໜຶ່ງ ຫຼື ສອງເທົ່ານັ້ນ. ຖ້າຫາກວ່າຕອບໜຶ່ງແມ່ນເປັນເພດຊາຍ ແລະ ຕອບສອງແມ່ນເປັນເພດຍິງ. ຕົວຢ່າງຈາກນີ້ ໃນຄຳຖາມນີ້ ທ່ານແມ່ນເພດຊາຍ ຫຼື ເພດຍິງ? ໜຶ່ງ ແມ່ນເພດຊາຍ, ສອງ ຫຼື ແມ່ນເພດຍິງ. ແລະ ໃນຄຳຖາມຂອງເຮົາກໍຈະປ້ອນໄດ້ແຕ່ໜຶ່ງ ຫຼື ສອງເທົ່ານັ້ນ. ເວລາເຮົາປ້ອນຂໍ້ມູນຂຶ້ນມາ ແລະ ກາຍເປັນສາມ ຫຼື ສູນ ຫຼື ສີ່ ຫຼື ຫ້າ ຫຼື ຫົກ ແມ່ນຂໍ້ມູນຕົວນັ້ນເປັນຂໍ້ມູນທີ່ຜິດ ເພາະວ່າໃນຄຳຖາມຂອງເຮົາ ໃນຄຳຖາມ Q1.1 ຂອງເຮົານັ້ນ ຈະປ້ອນໄດ້ສະເພາະແຕ່ໜຶ່ງ ຫຼື ສອງເທົ່ານັ້ນ ແລະ ຕົວອື່ນໆກໍເຊັ່ນກັນ. ສຳລັບອາຍຸແມ່ນໃຫ້ຂຽນອາຍຸເຕັມໃສ່. ເຮົາຕ້ອງສ້າງຄຳຖາມອອກມາແບບນີ້ສາກ່ອນ. ກຳນົດຕົວປ່ຽນໃຫ້ຢູ່ໃນຮູບແບບງ່າຍໆນີ້ສາກ່ອນ ກ່ອນທີ່ເຮົາຈະໄປສ້າງຕາຕະລາງອອກມາໃຫ້ປ້ອນຂໍ້ມູນໃສ່. ຫຼັງຈາກທີ່ເຮົາກຳນົດໄດ້ຕາຕະລາງຕົວນີ້ແລ້ວ, ເຮົາຈຶ່ງມາສ້າງຕາຕະລາງໃຫ້ຢູ່ໃນຮູບແບບງ່າຍໆແບບນີ້. ສັງເກດເຫັນໂລດວ່າ ເວລາເຮົາສ້າງຄຳອະທິບາຍຄຳຖາມຂອງເຮົາ, ເຮົາສ້າງມາແບບນີ້ ແລະ ຫຼັງຈາກນັ້ນເຮົາຈະມາວາງໃຫ້ຄຳຖາມຂອງເຮົາຢູ່ໃນຮູບແບບຂອງຄໍລຳ, ຢູ່ໃນຮູບແບບຂອງຄໍລຳແບບນີ້. ຢູ່ໃນຮູບແບບຂອງແຖວນີ້ແມ່ນຈຳນວນຜູ້ຕອບ ຫຼືວ່າຈຳນວນຄຳຖາມ ຈຳນວນແບບສອບຖາມຂອງເຮົານະ ໃຫ້ເຂົ້າໃຈງ່າຍໆແນວນັ້ນ ເພື່ອໃຫ້ງ່າຍຕໍ່ການປ້ອນຂໍ້ມູນນັ້ນ ເຮົາຈະຕ້ອງເຮັດໃຫ້ມັນຄົງທີ່ຢູ່ບ່ອນນີ້. ສົມມຸດວ່າຖ້າຫາກວ່າເຮົາບໍ່ເຮັດໃຫ້ມັນຄົງທີ່ ເວລາເຮົາປ້ອນກາຍລົງມາເລື້ອຍໆແບບນີ້ ເຮົາຈະບໍ່ເຫັນຫົວຄໍລຳຂອງເຮົາ ຫຼືວ່າຄຳຖາມຂອງເຮົາຢູ່ນີ້ ເຮົາຈະບໍ່ເຫັນ. ຫຼືຖ້າຫາກວ່າເຮົາມີຂໍ້ມູນຫຼາຍໆ ຫຼາຍກວ່ານີ້ ເວລາເຮົາປ້ອນໄປແບບນີ້ ເຮົາຈະບໍ່ເຫັນຕົວເລກທາງໜ້າ. ສະນັ້ນເຮົາຕ້ອງມາເຮັດໃຫ້ມັນຍຶດຢູ່ກັບທີ່ແບບນີ້. ວິທີການກໍຄື ເຮົາຄລິກໃສ່ເຊວທຳອິດ ຕົວນີ້ ບ່ອນລະຫວ່າງ Q1 ກັບເລກໜຶ່ງຕັດກັນ. ເຮົາມາຄລິກໃສ່ເຊວນີ້ ແລ້ວກໍມາຄລິກທີ່ View Tab View Freeze Panes. ເຮົາຄລິກໃສ່ນີ້ ແລ້ວເວລານັ້ນເຮົາເລື່ອນລົງໄປ ຕົວທາງເທິງມັນກໍຈະບໍ່ປ່ຽນ ຫຼືເຮົາຈະເລື່ອນລົງມາທາງຂວາ ຕົວເລກຕົວນີ້ ຄໍລຳນີ້ມັນກໍບໍ່ປ່ຽນ ເຊິ່ງມັນສະດວກຕໍ່ເຮົາ ເວລາເຮົາປ້ອນຂໍ້ມູນລົງໄປເລື້ອຍໆແບບຊີ້ ຫຼາຍໆແບບນີ້ ຕົວນີ້ກໍຍັງຢູ່ຄືເກົ່າ ຫຼືຖ້າຫາກວ່າເຮົາປ້ອນໄປກາຍລ່ວງນີ້ໄປ ມັນກໍຍັງ ບ່ອນນີ້ກໍຍັງຢູ່ຄືເກົ່າ. ເຊິ່ງມັນສະດວກຕໍ່ການປ້ອນຂໍ້ມູນຂອງເຮົາ. ທັງໝົດນີ້ກໍຄືວິທີການກະກຽມກ່ອນທີ່ຈະປ້ອນຂໍ້ມູນເຂົ້າໃສ່ຄອມພິວເຕີ. ໃນຫົວຂໍ້ຕໍ່ໄປ ເຮົາຈະມາເບິ່ງວ່າ ກ່ອນທີ່ເຮົາຈະປ້ອນຂໍ້ມູນໃສ່ຄອມພິວເຕີນັ້ນ ເຮົາຕ້ອງມາເຮັດຫຍັງກ່ອນ. ເວົ້າຄ່າວໆຢູ່ໃນນີ້ແມ່ນເວລາເຮົາທີ່ວ່າຈະປ້ອນຂໍ້ມູນໃສ່ ເຮົາຕ້ອງມາກຳນົດ ມັນກ່ອນໜ້ອຍໜຶ່ງ ເພື່ອກັນຄວາມຜິດພາດ. ຕົວຢ່າງທີ່ໄດ້ອະທິບາຍໄປກ່ອນໜ້ານັ້ນກໍຄື ສົມມຸດວ່າຄຳຖາມທີໜຶ່ງ ຕອບໄດ້ພຽງແຕ່ໜຶ່ງຫຼືສອງເທົ່ານັ້ນ, ແຕ່ເຮົາຮັບປະກັນບໍ່ໄດ້ໃນເລື່ອງຄວາມຜິດພາດຂອງມະນຸດ ຫຼືວ່າຄວາມຜິດພາດຂອງຜູ້ປ້ອນຂໍ້ມູນ. ບາງທີຄຳຖາມນີ້ຈະປ້ອນໄດ້ແຕ່ໜຶ່ງຫຼືສອງເທົ່ານັ້ນ, ແຕ່ເວລາມາປ້ອນຕົວຈິງ ບາງທີອາດຈະປ້ອນໄດ້ເລກສູນ ຫຼືປ້ອນໄດ້ຕົວອັກສອນໃສ່ ຫຼືປ້ອນໄດ້ເລກສີ່ ເລກຫ້າ ເລກຫົກ ເຊິ່ງອັນນັ້ນມັນເປັນສິ່ງທີ່ຜິດພາດ. ສະນັ້ນ ໃນຫົວຂໍ້ຕໍ່ໄປ ເຮົາຈະມາຮຽນຮູ້ວິທີການແກ້ໄຂບັນຫາຕົວນັ້ນໂດຍພື້ນຖານກ່ອນ, ກ່ອນທີ່ຈະໄປປ້ອນຂໍ້ມູນຕົວຈິງ. ສຳລັບບົດຮຽນນີ້ແມ່ນຂໍຈົບໄວ້ເທົ່ານີ້ກ່ອນ. ຂໍຂອບໃຈທີ່ຮັບຊົມ.